ເຫັນໝາກກ້ຽງຢູ່ຮ້ານແມ່ຄ້າ. ໂດຍ. ເອົາໄວ້ກິນເດີ. ໂດຍ. ຊິມເບິ່ງນ້ອງສອນ. ກິນເອົາ ຊິມເບິ່ງເນາະ. ຊື້ມາໃຫ້ກິນນຳຂ້ອຍ. ເອົາ ນີ້ຂອງເຈົ້ານີ້ ນ້ອງສອນ. ອ້າຍເວົ້າ ເຈົ້າຊິເຊື່ອບໍ່? ແນວໃດ? ອ້າວ ເຈົ້າຊິເຊື່ອບໍ່ແຫຼະ? ເຊື່ອເນາະ. ໄດ້ຍິນຂ່າວມາວ່າ ລຸງແສນບໍ່? ແມ່ນ ແສນອີ່ຫຼີລະ. ແມ່ນອີ່ຫຼີ. ແສນອີ່ຫຼີ. ຕອນນັ້ນລາວບອກໄວ້ຂ້ອຍ. ລາວບອກເຈົ້າແນວໃດ? ແນວໃດກໍ ວ່າຢ້ານຄວັນ ຄວັນ ສັດມັນຊິຄວັນໃຜ. ເອົ້າ. ອໍ ຂວັນຜີຂວັນຫຍັງ ຂວັນຜີຂວັນຄົນນັ້ນນະ ພີ່ນ້ອງ. ບໍ່ມີຫຍັງ ແຕ່ວ່າເລື່ອງອັນນັ້ນກະປອມອີ່ຫຍັງນະ ມີຢູ່ຂວັນ. ຂວັນຜີຂວັນຄົນ ມັນກະຊິມີຢູ່. ແຕ່ວ່າເຮົາໄປກິນປຸບ ຜູ້ເປັນຂວັນນະກະແມ່ນຮຽບຮ້ອຍເນາະ. ບໍ່ແມ່ນ. ຈັ່ງໃດ? ເຮົາແບບຜີປອບຜີຫຍັງນະ ເຮົາກະຕິດ. ຕິດ? ໂດຍ. ຕິດແນວໃດ? ເຮົາກິນຂວັນມັນເດ້. ກິນຂວັນ? ໂດຍ. ມັນໃຫ້ກິນ ເຮົາກໍກິນ. ເອົ້າ ເຮົາຊິກິນແນວໃດນະ? ແບບຂວັນມັນແບບ ມັນເປັນອັນນັ້ນ ເປັນ ເປັນສັດ ເປັນສິ່ງ ສັດສາລະສິ່ງຊີ້. ໂດຍ. ເຮົາໄປຂ້າໄປຫຍັງ ເຮົາກໍມາກິນ. ມັນແປງຮ່າງເດ້. ມັນແປງຮ່າງ ຄືເຮົາເວົ້າ ເວົ້າມາແລ້ວກໍຂົນລຸກວ່າເລື່ອງນີ້ນັ້ນ. ເອີຍ ຫາເອົາມັນມາໝົກດູຫາເນາະ. ຈັກຊິເອົາຢູ່ໃສນຳ ມື້ອື່ນເດີ. ໃສເນາະ. ໂອ້ຍ ໃຜຊິກິນໄດ້ ພະຍາດອີ່ຫຼີນີ້ເນາະ. ໂດຍ. ມັນຮ້ອນເດ້ ຢູ່ທ້ອງເຮົາມີແຕ່ພະຍາດທີ່ທົນຮ້ອນໄດ້. ໂຕເບິ່ງໂລດ ຂະໜາດຂີ້ເຮົາຍັງຮ້ອນ. ຂີ້ ນ້ອງຫ້າງກໍຫົວຄວັນຢູ່ເທິງເຮືອນພີ່ນ້ອງເນາະ. ຝາກກົດຕິດຕາມ ແລະ ກົດກຳລັງໃຈ. ໂອ້ ຢ້ຽມ ໂອເຄ. ໂດຍ. ໄປພີ່ນ້ອງ. ອາລົມດີແທ້ພະລັກເອີຍ. ຮ້ອງເວີກກິນນີ້ພີ່ນ້ອງເນາະ. ເອົາລະ ເອີຍ ຍິ້ມເປີຍໆ. ຕຸຈາແຫຼະ ຕຸຈາ ເຈ້ ຈາຈາ. ໃກ້ຊິເປັນແຫຼະ ສອນລາວເດີຫຼ້າເດີ. ອາບນ້ຳແລ້ວບໍ່? ອາບນ້ຳແລ້ວ. ອາບແລ້ວເນາະ. ໂອ້ ທາແປ້ງແລ້ວບໍ່? ໂດຍ. ທາແລ້ວບໍ່ແປ້ງເນາະ? ທາ ຊັ້ນແຕ່ວ່າເນາະ ບໍ່ໜາວພີ່ນ້ອງເນາະມື້ນີ້. ພໍດີນ້ອງສອນມານັ່ງຫຼິ້ນນັ່ງແອ່ນນຳນ້ອງພະລັກເນາະ ນຳນ້ອງອາເຈືອງ. ມາພີ່ນ້ອງສອນ ມາ ມາ ຫາມຕຽງຫຍັບມາໃສ່ນີ້ໜ້ອຍໜຶ່ງເນາະ ນັ່ງຊຸຍ ຢ້ຽມ ໂອເຄ ນີ້ແຫຼະ ມັນໃກ້ຫຼາຍ ມັນຊິຄວັນໄຟເຂົ້າດັງ ຫັ້ນລະ. ໂອ້ຍ ໂດຍ ສະບາຍດີທາງນ້ອງສອນເພິ່ນມື້ນີ້ເນາະ. ໂດຍ ສະບາຍດີນ້ອງອາເຈືອງເພິ່ນ. ໂອ້ ນັ່ງຕັ່ງຜູ້ໄປໄດນ້ອງສອນ ນັ່ງຕຽງເປັນແນວໃດ? ຜູ້ນັ່ງຜູ້ໄປ ມັນຈັ່ງເບິດກັນໄປ. ໄປນັ່ງໂລດນະ. ຫັ້ນແຫຼະ ປັບບັກຊິບເລີຍ. ເອົາ ຫາຍໜ້າຫາຍຕາໄປຫຼາຍມື້ຫຼາຍເວັນ ນ້ອງອາສອນກໍໄດ້ເນາະ. ລາວໄປວຽກໄປງານລາວບໍ່ ຫຼືແນວໃດດຽວນີ້? ໃຊ່ ເອົາຕຶ້ມຕິດທາງນ້ອງເຈືອງກໍໄດ້ ມັນຈັ່ງຢູ່ນີ້ເລີຍ. ໂດຍ. ປັບບັກຊິບ. ໂອ້ຍໆໆໆ ເອົາ ພີ່ນ້ອງເນາະ ເຫັນຢູ່ບໍ່? ໜ້າມັນມືດບໍ່? ທັກທາຍ ສະບາຍດີເດີ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລ້ວກະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ໂດຍ ພີ່ນ້ອງເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງໃດນ້ອງສອນ? ຝັ່ງໃດນ້ອງເຈືອງ? ຝັ່ງຕ່າງປະເທດເນາະ ກະຍິນດີຕ້ອນຮັບ ໂດຍ ເຂົ້າສູ່ຊ່ອງ ບ່າວເຜິ້ງ. ໂອເຄ ໂອ້ຍ ຫັ້ນເດ້ ເລີ່ມແລ້ວເດ້ນີ້ເນາະ. ໂດຍ. ອີກຈັກເຄິ່ງເດືອນເດີ. ໂດຍ. ໄດ້ໂທລະສັບມາແລ້ວ ຖ່າຍຊີວິດປະຈຳວັນ. ໂດຍ ເນາະ ການເຮັດຮົ້ວເຮັດສວນເຈົ້າ. ໂດຍ. ເນາະ ນ້ອງສອນເດ້ ເປັນໃດຊ່ວງນີ້ ຄືຫາຍໜ້າຫາຍຕານ້ອງຊາຍ? ໄປເອົາແຮງເຂົາ. ອໍ ໄປເອົາແຮງ. ໂອ້ ຮອດບໍ່ມີສຽງເນາະຊ່ວງນີ້ເນາະ. ເຊັດສຽງໃໝ່ເບິ່ງຢູ່ຫະ. ຫັ້ນແຫຼະ ເບິ່ງເລັ່ງສຽງກັນອີກກ່ອນ. ເລັ່ງສຸດແລ້ວບາດນີ້ ເວົ້າເບິ່ງຢູ່ຫະ. ເວົ້າດູຫົວມ່ວນເດີພີ່ນ້ອງເດີເນາະ. ພໍດີທາງນ້ອງສອນເພິ່ນຊ່ວງນີ້ເນາະ ໜ້າລະດູເກັບກ່ຽວມັນຕົ້ນເນາະ ໂດຍ ຫຼືວ່າມັນສຳປະຫຼັງ. ມີທັງຜູ້ມາຂໍແຮງ ແລະກະຜູ້ມາເອົາແຮງເນາະ. ຄືຢ່າງເຊັ່ນ ນ້ອງອາເຈືອງນີ້ໄປຫານ້ອງສອນ ໂອ້ຍ ສອນເອີຍ ເຮົາມາເອົາແຮງເດີມື້ນີ້ນະ. ນ້ອງສອນກໍໄປຊ່ອຍນ້ອງອາເຈືອງ. ໂດຍ. ບັດພໍນ້ອງອາເຈືອງກົນບາດນີ້ ນ້ອງສອນ ນ້ອງສອນມາສົ່ງແຮງ. ໂດຍ. ເອົາແຮງແລ້ວກໍຕ້ອງມາສົ່ງຄືນໄດ໋ພີ່ນ້ອງເນາະ. ໂດຍ. ນ້ອງສອນໄດ້ຮອດໃສແລ້ວ ສວນມັນເຈົ້າ? ຍັງ. ຍັງບໍ່ທັນແລ້ວບໍ່? ຍັງຕັດບໍ່? ໂອ້ ຕັດຍາມມື້ເຊົ້າ ຊິຊ່ວຍຈັກໜ້ອຍກໍໄປເອົາແຮງເພິ່ນ. ໂດຍ. ມື້ອື່ນກໍຂຶ້ນອີກ. ມື້ອື່ນຂຶ້ນມັນເພິ່ນອີກ. ມື້ນີ້ສົມມຸດວ່າກົ້ນເດ້. ອໍ ມື້ນີ້ກົ້ນມັນ. ມັນໃຜນ້ອງສອນ ມັນໃຜ? ບໍ່ໃຜ. ມື້ນີ້ ມື້ນີ້ອາຈອນປອງແລນ້ອຍມື້ນີ້. ອາຈອນປອງແລນ້ອຍ. ກົ້ນມັນໃຜອີກມື້ ມື້ນີ້ນະ. ຕະເບິ່ນຕຣຶບກ່ອນ. ເນາະ ມື້ອື່ນເຂົາກົ້ນ ມື້ນີ້ເຂົາ ກົ້ນມັນໃຜມື້ ອື່ນ? ອໍ ມັນອາຣິນ. ມັນອາຣິນ. ຢູ່ໃສນະ ໄຮ່ລາວຢູ່ໃສ? ໃກ້ເຮືອນ. ແຕ່ວ່າໄຮ່ທີ່ເຈົ້າໄປກົ້ນປີນະບໍ່ຈັກ? ແມ່ນ. ແມ່ນບໍ່? ໂດຍ. ເອົາລົດອັນນ້ອງເກມໄປຂົນເອົາໄດ໋. ໂດຍ. ນັ້ນມັນບໍ່ ມັນສວນມັນຊອກແລ້ວ. ສວນຊອກ. ໂດຍ. ແລ້ວກັນບາດນີ້ເນາະ ມີແຕ່ຫຍ້າ ມັນບໍ່ງາມ. ມັນຮົກແລ້ວ ມັນຮົກເນາະ. ໂດຍ. ປີກ່ອນນະ ປາດໂຕ ມັນລາວເນາະ ເປັນເທົ່າໃດ ລົດ 10 ລໍ້. ໂດຍ. ລົດຫົກລໍ້ ອັນລູກພໍ່ບ້ານນີ້ນະ ທີ່ວ່າເພິ່ນແກ່ແຮ່ແກ່ຊາຍຫັ້ນນະ ພີ່ນ້ອງເນາະ ຫຼາຍ. ປີນີ້ເພິ່ນຜິດສູດບໍ່ ຫຼືເພິ່ນແນວໃດ ເພິ່ນປູກເຂົ້າບໍ່ ປີນີ້ເພິ່ນຈັ່ງວ່າອັນຫຍ້າຂຶ້ນແຮງເນາະ. ໂດຍ. ປູກເຂົ້າປູກມັນ. ປູກເຂົ້າແດ່ ປູກມັນແດ່ ມັນຕ້ອງເອົາຢ່າງໃດຢ່າງໜຶ່ງເດ້ພີ່ນ້ອງ ປູກງຳກັນ ບັດຫຍ້າມັນຂຶ້ນບາດນີ້ ມັນກໍ ມັນມີຮົ່ມມີເງົາຫັ້ນນະ. ໂດຍ. ມັນຊິຖາງ ມັນກໍຊິຢ້ານຕັດຕົ້ນເຂົ້າແມ່ນບໍ່? ໂດຍ. ໂດຍ. ມັນກໍຂຶ້ນ ມັນຄຸມຫຍ້າບໍ່ໄດ້ບາດນີ້ເນາະ ແດງກີກຊີກບາດນີ້ ປາດໂຕ ແຕ່ເສຍດາຍພີ່ນ້ອງເນາະ. ຄົນທີ່ອັນເຮົາໄປຖາມຊື້ດິນເຈົ້າຫັ້ນແຫຼະເນາະ. ແມ່ນ. ທີ່ວ່າດິນເພິ່ນຫຼັງບ້ານນະ ເພິ່ນຢາກຂາຍຕອນລະ 50 ລ້ານບໍ່? ໂດຍ. 50 ລ້ານປະຫານໃຈນະ. ບຸກປ່າຂີ້ຜີເວົ້າຫຍັງ ຂໍໂທດຂໍອະໄພພີ່ນ້ອງເນາະ. ຈັກແມ່ນຜູ້ໃດຢຽບມື້ນັ້ນກໍໄດ້ ຫອມຫອຍຫອຍ ຂ້ອຍຜູ້ຍ່າງນຳຫຼັງ ໂອ້ຍວ່າເນາະ. ກິນເຂົ້າແລ້ວບໍ່ເຈົ້າ? ກິນ. ໄດ້ໄປເລີຍກິນເຂົ້າ. ກິນອັນນັ້ນເດີ ກິນ ກິນແນວໃດ? ກິນໄປເລີຍ. ກິນຜັກ ກິນຜັກ ກູດ. ອໍ ຜັກກູດ ໂອ້ ແຊບໄດ໋ຜັກກູດ. ມັນ ຜັກຕຳລຶງຫັ້ນ. ຜັກຕຳລຶງກໍແຊບ ເປັນຢາ ຜັກຕຳລຶງນີ້ເນາະ. ໂດຍ. ແຈ່ວປາເນາະ. ໂດຍ. ຄຸຍຄຳໃຫຍ່ ໆ. ໂດຍ. ເວົ້າມາແລ້ວກໍຫິວເຂົ້າອີກແລ້ວເດ້ບາດນີ້. ນ້ອງເຈືອງໄດ້ກິນແລ້ວບໍ່ນ້ອງ? ຍັງ. ບໍ່ທັນກິນເຂົ້າຊ້ຳ. ໂດຍ ຍັງຖ້າພໍ່ ໂອ້ຍ ປັນໃຫ້ໝູ. ຮະ? ພໍ່ປັນໃຫ້ໝູປ່າ. ໂອ້ ພໍ່ປັນໝູປ່າໃຫ້ເພິ່ນໄປໄດ້ບໍ່ ຫຼືວ່າເພິ່ນໄປຊື້? ລາວໄປ ລາວໄດ້ມາ. ເພິ່ນໄປໃສ່ແຫ້ວໄດ້. ໂດຍ. ມື້ນີ້ມີຫຍັງມາຝາກມາຕ້ອນ? ພໍດີມາຈອດແປງລົດເນາະ. ໂດຍ. ເຫັນໝາກກ້ຽງຢູ່ຮ້ານແມ່ຄ້າ. ໂດຍ. ເອົາໄວ້ກິນເດີ. ໂດຍ. ຊິມບໍ່ນ້ອງສອນ? ກິນ. ກິນເອົາ ຊິມເບິ່ງເນາະ. ຊື້ມາໃຫ້ກິນນຳ ຂ້ອຍເອົານີ້ຂອງເຈົ້ານີ້. ເອົາໄວ້ນີ້ແຫຼະ ກິນພ້ອມກັນ. ໃຫ້ນ້ອງພະລັກ ເອົາໃຫ້ນ້ອງພະລັກເພິ່ນຢູ່ ຊິມເບິ່ງຢູ່. ກິນໝາກໃຫຍ່ເລີຍຂ້ອຍ. ກິນຫຍັງເຮີ້ຍ? ກ້ຽງເຂົ້າບໍ່ຈັກນີ້ເນາະ. ຄືກ້ຽງເຂົ້າ ໂອ້ຍ ດົນເຕີບນີ້ ດົນເຕີບ ບໍ່ກ້ຽງ ໜ້າເປືອກໜາອີ່ຫຼີພີ່ນ້ອງເນາະ. ຄືຊິຫວານຢູ່ນີ້ເນາະ. ໂດຍ. ບ້ານເຈົ້າເອີ້ນໝາກຫຍັງນີ້? ໝາກຫຍັງ? ໝາກກາມ. ໝາກກາມ. ໂດຍ. ແມ່ນບໍ່ນ້ອງສອນ? ງະກາມ. ງະກາມ. ໂດຍ. ງະກາມ ງະຄາງ ງະປາກນີ້ບໍ່? ງະກາມ. ໂດຍ. ງະກາມພີ່ນ້ອງເນາະ. ມັນແບບ ໝາກນາວນີ້ ເຍາະແຈງ. ແມ່ນ ເຍາະແຈງ. ໝາກຂາມ. ໝາກຂາມເຍາະປິນ. ເຍາະປິນເລີຍ. ໂດຍ. ໝາກມ່ວງ. ເຍາະປຽລ. ເຍາະປຽລ. ໂດຍ. ໝາກກ້ວຍ. ເຍາະປຽດ. ປຽດ. ມີຫຍັງອີກບາດນີ້? ຫົວຊິງໄຄ. ຕະແວລ. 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 ແນ່ນອນດີນ້ອງອາຈຽງນະ. ຫວານ. ຫວານ ຫວານເດ້ຊະ ເພິ່ນເອີ້ນແນວໃດ? ນຽມ. ນຽມ. ໂດຍ. ສົ້ມນີ້ເພິ່ນເອີ້ນວ່າ ຍະ. ຍະ ຍະບໍ່? ຍະ. ເຍາະ. ໂດຍ. ເຍາະ ເຍາະເດີພີ່ນ້ອງເດີ. ເຍາະປິນ. ເຍາະປິນເລີຍ. ໂອ້ ເບິ່ງ ຊິມເບິ່ງ ເອົາໄປໃຫ້ນ້ອງອັນພະລັກເພິ່ນລອງຊິມເບິ່ງດູເນາະ. ໄປກິນໜ້ອຍດຽວດອກ ອັນນະ ພໍແລ້ວ. ອະນຸຍາດເດີ. ເອົາ ນ້ອງ ເອົາ. ຫາງແນ່ຍະນະ. ກ້ຽງເຖົ້າ ເຖົ້າ ສົ້ມເຍາະເນາະ. ຄືບໍ່ຫວານ. ກ້ຽງເຖົ້າຄືບໍ່ຂາຍນີ້. ມີກ້ຽງເຖົ້າແລ້ວ. ມັນກໍບາກເບາະລາວໜ້ອຍເນາະ. ເອີຍ ບໍ່ເຫັນນ້ອງສອນແຕ່ດົນພີ່ນ້ອງເນາະ. ຂີ່ລົດກາຍມາລອບໜຶ່ງຢູ່ໄດ໋ພີ່ນ້ອງເນາະ. ກໍດຽວວ່າຄົນໃນໝູ່ບ້ານໄດ໋ ນັ່ງຫົວບັນໄດ. ອ້າວ ກໍເລີຍບໍ່ໄດ້ທັກເພິ່ນ. ໄປນຳນ້ອງເຈືອງຢູ່ເຮືອນນັ້ນເນາະ ໄປເບິ່ງກັນ. ກັບເຂົ້າມາບັດຈອດລົດເອີ້ນຫາ ສອນ. ແມ່ນເຈືອງ. ຫຶ ບໍ່ ໄປເອີ້ນຫານ້ອງສອນນີ້ ນ້ອງສອນນີ້ນະ. ຖ້າມັນນັ່ງໂຄດໂປດໃນບັນໄດພີ່ນ້ອງເນາະ ໃສ່ເສື້ອລາຍ ໂດຍ NY ຄັກບໍ່ຄັກ. ນ້ອງສອນ ອ້າຍເວົ້າເຈົ້າຊິເຊື່ອບໍ່? ແນວໃດ? ເອົ້າ ເຈົ້າຊິເຊື່ອບໍ່ແຫຼະ? ເຊື່ອເນາະ. ໄດ້ຍິນຂ່າວມາວ່າ ມີໄວລຸ້ນບ້ານສະແລວລົມສາວ ພີ່ນ້ອງເນາະ. ເຂົາຊິນຳມາກິນຮີດເດ້ບາດນີ້. ອີ່ຫຼີເດ້. ເຮັດແນວໃດບາດນີ້? ເຮັດແນວໃດ? ເຮົາບໍ່ໄດ້ໄປຫຼິ້ນຢູ່ໃສ. ຢ້ານຫຍັງ? ເວົ້າອີ່ຫຼີເດ້ ບໍ່ໄດ້ຕົວະເດ້ນີ້. ຂ້ອຍກໍເວົ້າອີ່ຫຼີຄືກັນ. ແມ່ນບໍ່? ສົງໄສເຂົາເຈົ້າຈຳຄົນຜິດຊັ້ນນະ ພີ່ນ້ອງເນາະ. ເຂົ້າມາແລ້ວຊິຢ້ານຫຍັງ? ບໍ່ໄດ້ເຮັດຫຍັງ. ເຈົ້າໄປເຮັດຫຍັງໄວ້? ບໍ່ໄດ້ເຮັດຫຍັງ. ແມ່ນບໍ່? ອີ່ຫຼີ. ໂອ້ຍເນາະ. ຜູ້ສາວບໍ່? ແມ່ນແຫຼະ. ນີ້ ນ້ອງອາຈຽງລາວຍັງຮູ້. ສາວບ້ານໃດ? ໃກ້ໆນີ້ແຫຼະ. ຖາມວ່າເມືອງແສນບໍ່? ແມ່ນ ແສນອີ່ຫຼີລະ. ແມ່ນອີ່ຫຼີ. ແສນອີ່ຫຼີ. ຕອນນັ້ນລາວບອກຂ້ອຍ. ລາວບອກເຈົ້າແນວໃດ? ໂດຍ ລາວບອກວ່າ ລາວວ່າລົມຜູ້ສາວນີ້ກໍໄດ້ລາວ. ເຈົ້າຜ່ານແລ້ວບອກໃນ ພຸ້ນ ເຮົາໄປມື້ນັ້ນຢູ່ບ້ານປາໄລ ໄອ້ເຈິງເອີຍ. ບ້ານປາໄລ ຢູ່ໃສບັດນີ້? ບ້ານນ້ອງຫ້າງນີ້. ຫຼິ້ນສາວນ້ອງໂຕ ເວົ້າມົວ ໃຜຊິຂຶ້ນໄດ້. ຂຶ້ນໄດ້ໄປຊັ້ງ ເຂົາໄປຮອດສາມສີ່ເທື່ອແລ້ວ. ໄປຫຼິ້ນຫຍັງຊື່ນັ້ນໄດ໋ ຊື່ອີຄູນນັ້ນ. ອີຄູນ ແຊມເໝາະເຄີຍ ແຊມເໝາະມ່ວນ. ຄັນເຈົ້າໄປຫຼິ້ນນັ້ນ ຮະ ເອົາມາປ່ວນອີຄູນ. ຄັນເຈົ້າໄປຫຼິ້ນນັ້ນ ຂ້ອຍກໍຮູ້. ຮູ້ຊັ້ງ ເຈົ້າບໍ່ໄດ້ໄປເນາະ. ບໍ່ໄດ້ໄປ ພໍ່ເຖົ້າເຮົາມານີ້ ລາວກໍບອກວ່າ ອາສອນໄປຫຼິ້ນອີນັ້ນອີນີ້. ເວົ້າອີເວົ້າມັນນີ້ທຳມະດາເດີພີ່ນ້ອງເດີ ທາງບ້ານເພິ່ນເນາະ. ເອົາເຕົ້າມອຍໄປກະໂນ ມຸດຈະດົງເຫຍອັນເໝືອນ ຮະ ອຽນເດີນະ. ນ້ຳຄືອຸ່ນແທ້ເນາະ ມັນເຈິ ອັນ ອາບນ້ຳແລ້ວບໍ່? ໃບນະພອດຕະໄມ້ນະ. ຍັງ ເນາະ ທາງເຂົາເພິ່ງພອດໃໝ່. ບ້ານນີ້ຊັ້ງກໍ ບ້ານປາໄລ. ຂະໜາດຢູ່ທາງບ້ານເຂົາ ຢູ່ເຮືອນໜອງຫົວກໍຍັງເຂົາພອດແລ້ວ. ເພາະວ່າຫວຽດເພິ່ນ ຄົມມະນາຄົມບໍ່ ຫຼືແນວໃດເພິ່ນເອີ້ນຫັ້ນນະ ເພິ່ນຊິລົງໄປເອົາຊາຍໃນຫ້ວຍໃນເຊນີ້ແຫຼະ ຕາມເບິ່ງຫັ້ນນະເນາະ ເພາະວ່າເພິ່ນຊິດູດຊາຍຂຶ້ນມາຂາຍເນາະ. ມື້ນີ້ອາກາດບໍ່ໜາວເດີພີ່ນ້ອງເດີ ບໍ່ລົມບໍ່ໜາວ. ບາງຄ່ຳນີ້ວ່າມັນຊິລົມແຮງ ໂອ້ຍ ບໍ່ລົມຊ້ຳ. ລົມວອຍໆ ຄ່ຳນີ້ເນາະ. ມາບັດນີ້ ດາວ ເຫັນດາວພຸ້ນ ພຸ້ນບໍ່ ເຈົ້າຂັງແສງໄຟໄວ້ ເຈົ້າກໍເຫັນຢູ່ແຫຼະ. ມືຂັງແສງໄຟໄວ້ຫັ້ນ ເຫັນບໍ່? ເຫັນອີ່ຫຼີ. ແຈ້ງຂວາງເລີຍເຈົ້າເອີຍ. ປາໂທ້ ເຫັນຢູ່ບໍ່ພີ່ນ້ອງເນາະ? ເບິ່ງກ່ອນ ປັບມຸມໃໝ່ກ່ອນເນາະ. ມືດແດ່ ໂທລະສັບບໍ່ເພິ່ງກໍໄດ້ເນາະ. ເນາະ ຊິດູນຳຈາງ. ເດີນຈາງໄດ້. ເຫັນບໍ່ພີ່ນ້ອງ? ໂອ້ຍເນາະ. ໃຊ່ ມາ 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 ໄປບໍ່ ໄປບໍ່ ໄປບໍ່? ເຮ ເຮ ເອີຍ ລາວບໍ່ໄດ້ຢ້ານເລີຍນະ. ໃສ່ ໃສ່ ລາວບໍ່ໄດ້ໃສ່ເພີດຊ້ຳ ຍ່ຽວຈວກ ຊິສົ່ງຂ້ອຍນີ້ພໍແຮງອີກ. ຢ້ານບໍ່ ຢ້ານບໍ່ ຢ້ານບໍ່? ເອົ້າ ຢ້ານ ບໍ່ຢາກໄປເດ້ຫັ້ນ ຫັ້ນ. ວິນເນີຢ້ານນ້ອງຊອນພີ່ນ້ອງເນາະ ເມືອບ້ານກໍໄດ້. ຫາກເວລາອັນບໍ່ຢູ່ນຳກັນແລ້ວກໍເອີ້ນຫາແຫຼະ ເອີ້ນຫາຊອນແຫຼະ. ເຮັດ ລາວກໍເຮັດກົ້ນຫຍຸ້ມ ລາວຊິຍ່ຽວຂາຂ້ອຍບໍ່ຈັກ. ຢ່າຍ່ຽວນະລູກເດີ ເຈັບບໍ່? ແຊບບໍ່? ຂໍ ຂໍ ກິນບໍ່ໄດ້ຕົວະ ຄໍຫັກ. ກິນໄດ້ແລ້ວ ມັນສົ້ມແຮງບໍ່? ຄັນສົ້ມແຮງນີ້ກິນບໍ່ໄດ້ເດ້. ຫວານແຮງມັນກໍບໍ່ໄດ້. ນີ້ເຈົ້າບໍ່ຕ້ອງກິນເທົ່ານັ້ນ ນີ້ຈັບນີ້. ນັ້ນນະ ສົ່ງເປີ້ຍອີກບາດໜຶ່ງ ເປີ້ຍໃຫ້ຜູ້ສາວເຫັນກ່ອນ ເປີ້ຍ ເຫັນບໍ່? ເຢັດໂດ. ສົມພົງແບບນີ້ແຫຼະ ສາວຫຼົງຮັກເລີຍ. ຂໍ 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 ຂໍແດ່ຊະ ແດ່. ເບິ່ງຕີນເປື້ອນ. ພຸ້ນ ຕີນເປື້ອນນີ້ ແຕກໆ ແດວ ແຕກໆ ແດວ ແຕກໆ ແດວ. ເອົາ ຖ້າວ່ານ້ອງອິນເຕີເພິ່ນເບິ່ງນີ້ກໍແມ່ເພິ່ນວ່າເບິ່ງບ່າວເຜິ້ງອຸ້ມນ້ອງພະລັກຮ້ອງນຳເວີກໆ ພີ່ນ້ອງເນາະ. ເຈົ້າຈະຍ່ຽວໃສ່ຂ້ອຍໄດ໋. ໃຫຍ່ຂຶ້ນມາໃຫ້ມັນຮຽນພາສາລາວ ພາສາຫວຽດ. ພາສາລາວ ພາສາຫວຽດນັ້ນ ພາສາໄທນຳ. ເຈົ້າກະເວົ້າກັນກະເວົ້າພາສາລາວນີ້ ເວົ້າພາສາຊຸມເຮົານີ້ເດີ. ໂດຍ. ໃຫ້ລູກເຈົ້າໄດ້ຍິນແຕ່ນ້ອຍ. ເວົ້າເຈົ້າຂ້ອຍເດີ ບໍ່ຕ້ອງເວົ້າມຶງກູເດີ. ຢ່າໄປຢູ່. ເອົາ ຢາກໄປແລ້ວຜູ້ໃດນີ້ ດິນດົງໄວ້ນີ້ ໂອ້. ໃສ ທີ່ມັນຈ່າໄດ້ຊອນ. ເອົາ ມື້ນີ້ພີ່ນ້ອງເນາະ ມານັ່ງຫຼິ້ນນັ່ງແອ່ນນຳນ້ອງອາເຈືອງກັບນ້ອງຊອນເພິ່ນເນາະ. ໂດຍ. ພານ້ອງຊອນມານັ່ງຫຼິ້ນນຳນ້ອງອາເຈືອງ. ເພິ່ນຫິ້ວລົງມານະ. ແມ່ນນ້ອງມາສົ່ງອັນນັ້ນໝູ ໝູປ່າບໍ່? ໂດຍ ກິນແຕ່ອັນນັ້ນ ກິນແຕ່ໄສ້ມັນ ໂຕມັນພໍເຮົາຂາຍ. ກິນແຕ່ໄສ້ມັນ. ໂດຍ. ແຕ່ໂຕມັນຂາຍ. ນ້ອງເຈົ້າບໍ່ນີ້? ໂດຍ. ໃສ່ໝູປ່າມາເບິ່ງຢູ່ ຊີ້ນມັນບໍ່ນີ້ ຫຼືໃດ? ໂດຍ. ໄສ້ ຊີ້ນມັນ ຊີ້ນແລ້ວກໍໄສ້ ຊີ້ນມັນ ແກງເຮົາກິນບັດນີ້ເລີຍ ແກງ. ບໍ່ເອົາມາກໍໄດ້ລະ ມັນແດງ. ເນາະ ຄາວມັນຄາວ ໄຄຢູ່ເນາະ. ແກງກິນບໍ່? ບໍ່ກິນ ເອົາໄວ້ກິນໂລດເຈົ້ານະ. ບໍ່ດອກ. ໃຊ້ໝູປ່ານີ້ເບິ່ງ. ເອົ້າ ພີ່ນ້ອງເນາະ ເວົ້າຈົນຮອດ 1 ຊົ່ວໂມງ ໄປເບິ່ງວ່າບໍ່ໄດ້ໂທລະສັບກໍໄດ້ ໂອ້ຍເນາະ. ໂດຍ. ເສຍຫາຍຫຼາຍແສນເລີຍ. ເອົ້າ ບໍ່ເປັນຫຍັງເນາະ. ສົງໄສເປັນນຳໝູປ່າເນາະ. ກໍພືດໝູປ່ານີ້ແຫຼະ. ໂດຍ. ມັນກະຍັງມີຢູ່ໝູປ່າເນາະ ແຕ່ຢ່າງອື່ນກະຫາຍາກ. ທາງໃດນ້ອງທີ່ເຂົາໄປເອົານະ? ສວນນ້ອງຊອນພຸ້ນບໍ່? ບໍ່ແມ່ນ ທາງໄປບ້ານສະກີ. ບ້ານສະກີ. ໂດຍ. ໃກ້ນີ້. ແມ່ນ ແລ້ວກະເຂົ້າທາງອັນນັ້ນ ທາງທີ່ໄປໄຮ່ສວນເຈົ້ານັ້ນ. ໂດຍ. ກະເລາະຂຶ້ນພຸ້ນ ກະໃກ້ສວນນ້ອງຊອນພຸ້ນແຫຼະເນາະ. ໂດຍ. ເວົ້າກັນຈົນເມື່ອຍພີ່ນ້ອງເນາະ ບໍ່ໄດ້. ນ້ອງຊອນເລົ່າເລື່ອງອັນເສືອ. ໂດຍ. ເນາະ ເສືອເຈົ້າທີ່ເຈົ້າທາງຢູ່ໃນອັນສວນເພິ່ນເນາະ. ໂດຍ. ນ້ອງຫ່າງຈົນຫົວຂວັນເນາະ. ເອົ້າ ບໍ່ເປັນຫຍັງພີ່ນ້ອງເນາະ. ນ້ຳໝອກກໍເລີ່ມລົງແລ້ວເດ້ນີ້. ໂດຍ. ຫິວເຂົ້າແລ້ວບໍ່? ຂ້ອຍອີ່ມແລ້ວ. ຂ້ອຍອີ່ມແລ້ວ. ກິນກູດ. ໄປກິນຜັກກູດ. ເອີຍ ແຊບໄດ໋ ຜັກກູດຜັດນ້ຳມັນຫອຍເນາະ. ນ້ຳມັນຫອຍ. ແມ່ນເລີຍ ນ້ຳມັນຫອຍຂວດດຳໆ ກະອັນຫອຍນາງລົມນະ. ໄປໄໝ? ກິນບໍ່ໄດ້ ຂ້ອຍຄັນ. ກິນບໍ່ໄດ້ ເຈົ້າຄັນ. ຂ້ອຍກິນຈັກໜ້ອຍມາ ເອົາມາໂລດ. ຂ້ອຍກິນ. ເຮັດ ເຮັດ ຜູ້ ເອົາ ເຮັດ ເອົາ ແມ່ນຫຍັງຫັ້ນນະ? ຂ້ອຍກິນບໍ່ໄດ້ ໄຂ່ຕອງກິນບໍ່ໄດ້. ແມ່ນຫຍັງໄຂ່ຕອງ? ໄຂ່ຫ້ອງນະ. ໄຂ່ຫ້ອງ. ໄຂ່ເດີ ໄຂ່ເຜິ້ງ. ໄຂ່ເຜິ້ງ ໄຂ່ເຜິ້ງນະ. ຮັງເຜິ້ງນີ້. ຂ້ອຍກໍກິນບໍ່ໄດ້ ຄັນ. ຄັນ. ອ້າວ ເປັນຫຍັງຄືວ່າກິນບໍ່ໄດ້? ຫຍັງຂະເອີ້ນ? ອັນນີ້ກໍຄັນ. ຕັກກະແຕນນັ້ນນີ້. ແມ່ນ. ນ້ຳແມງນ້ຳຝົນເດ້. ຄັນຊ່ຳພີ ຄັນ. ເວລາເກົານະ. ຕັກກະແຕນ. ໝົດເຕັມໂຕນີ້ ຈົນຫາຍໃຈບໍ່ອອກ. ຄົງຈະເປັນພູມແພ້ໄປເລີຍເນາະ. ຢ່າໄປເວົ້າແມ່ ຂ້ອຍກິນເວົ້າ. ຂ້ອຍນີ້ ຂ້ອຍເວົ້າ ມັນເປັນນຳເວົ້າແຫຼະ ເປັນນຳເວົ້າ. ຂ້ອຍບໍ່ໄດ້ດອກ ຂ້ອຍ ເຮົາຕ້ອງກິນໂລດເນາະ. ບໍ່ຕ້ອງເວົ້າ. ໄຂ່ຕໍ່ກໍກິນບໍ່ໄດ້. ຮັງຕໍ່ກິນກໍບໍ່ໄດ້. ໂດຍ ລູກຕໍ່ນະພີ່ນ້ອງເນາະ. ໂອ້ ເອົາມັນມາໝົກນີ້ຄືຊິຄັກອັນນີ້ເນາະ. ໂດຍ. ໝູປ່າ ໄດ້ບ່ອຍບໍ່ເນາະ ເຈືອງໝູປ່ານີ້? ໄດ້. ໝູປ່າໄດ້ດຸຢູ່ບໍ່ວະ? ກະປີໜຶ່ງເທື່ອໜຶ່ງ. ປີລະເທື່ອ. ບໍ່ໄດ້ຫຼາຍ. ໄດ້ມາຈັກໂລກີ້ນີ້? 13 ໂລ ແຕ່ວ່າຫວຽດຕັດໂລໜຶ່ງຍັງ 12. ໂຕໃຫຍ່ເຕີບແລ້ວ 10 ໂລນີ້ເນາະ. ໂດຍ. ຂາຍໄດ້ລ້ານສອງ. ຊ່ຳບໍ່ ສ່ຳຂານີ້ໃຫຍ່ກວ່າຂາເລີຍເນາະ. ແມ່ນ. ໃຫຍ່ກວ່າຂາອີກ ພີ່ນ້ອງ ໝູປ່າ. ປັນກັນຜູ້ລະ 6 ແສນ. ປັນກັນກັບໃຜ? ພໍ່ເຮົາກັບຄົນບ້ານສະກີ. ຮຽບຮ້ອຍພີ່ນ້ອງເນາະ. ເຫັນແລ້ວກໍກິນໂລດແຫຼະ. ເຫັນແລ້ວກໍກິນໂລດ. ເອົາ ໄປຈັກຄວັນຜີຄວັນຄົນ. ຈັ່ງໃດກໍ ວ່າຢ້ານຄວັນ ຄວັນ ສັດມັນຊິຄວັນໃຜ. ເອົ້າ. ອໍ ຂວັນຜີຂວັນຫຍັງ ຂວັນຜີຂວັນຄົນນັ້ນນະພີ່ນ້ອງ. ມັນບໍ່ມີຫຍັງ ແຕ່ວ່າເລື່ອງອັນນັ້ນກະປອມອີ່ຫຍັງນະ ມີຢູ່ຂວັນ ຂວັນຜີຂວັນຄົນ ມັນກໍຊິມີຢູ່. ແຕ່ວ່າເຮົາໄປກິນປຸບ ຜູ້ເປັນຂວັນນະກໍແມ່ນຮຽບຮ້ອຍເນາະ. ບໍ່ແມ່ນ. ຈັ່ງໃດ? ເຮົາແບບຜີປອບຜີຫຍັງນະ ເຮົາກໍຕິດ. ຕິດ. ໂດຍ. ຕິດແນວໃດ? ເຮົາກິນຂວັນມັນເດ້. ກິນຂວັນ. ໂດຍ. ມັນໃຫ້ກິນ ເຮົາກໍກິນ. ເອົ້າ ເຮົາຊິກິນແນວໃດນະ? ແບບຂວັນມັນແບບ ມັນເປັນອັນນັ້ນ ເປັນ ເປັນສັດ ເປັນສິ່ງ ສັດສາລາສິ່ງຊີ້. ໂດຍ. ເຮົາໄປຂ້າໄປຫຍັງ ເຮົາກໍມາກິນ. ມັນແປງຮ່າງເດ້. ມັນແປງຮ່າງ ຄືເຮົາເວົ້າ ເວົ້າມາແລ້ວກໍຂົນລຸກ ເວົ້າເລື່ອງນີ້ມາເນາະ. ເອີຍ ໄປຫາເອົາມັນມາໝົກດູຫາເນາະ. ຈັກຊິເອົາຢູ່ໃສລະມັນ. ມື້ອື່ນເດີ. ໂອ້ຍ ມີແຕ່ພະຍາດ. ໃສເນາະ? ໂອ້ຍ ໃຜຊິກິນໄດ້? ພະຍາດອີ່ຫຼີນີ້ເນາະ. ໂດຍ. ປໍໂຕ ໃຄແນ່ແຕ່ເຈົ້າດຶງເບິ່ງກ່ອນເນາະ. ໂດຍ. ໂອ້ ຢູ່ທ້ອງເຈົ້າກໍພະຍາດ. ເຈົ້າເວົ້າວ່າບໍ່ມີ. ມີຄືກັນນັ້ນແຫຼະ ມັນ ມີ ແຕ່ວ່າເຮົາ ຄັນບໍ່ມີມັນຊິອອກແນວໃດ? ບໍ່ແມ່ນເວົ້າ ຄັນມີແຕ່ຊາຍຊື່ໆ ມັນກໍເຕັມຕະຫຼອດແຫຼະ. ກິນນ້ຳຊື່ມັນກໍເຕັມ. ເອີ ອັນນີ້ມັນເບິດໄປເນາະ. ເອີ ມັນໝົດພະຍາດນັ້ນ ກິນນ້ຳແນ່ເຂົ້າຢູ່ທ້ອງ. ແມ່ນ ມີຢູ່ ແຕ່ວ່າເຮົາບໍ່ເຫັນມັນ. ມັນຢູ່ໃນທ້ອງ ຕ່າງກັນ. ກໍຄືວ່າອອກມາເປັນ ແບບນີ້ ໂອ້ຍ. ໂອ້ ໂຕບັກຍາວພີ່ນ້ອງ ຕັກແຕນໂຕນ້ອຍໆ ຄວາມຍາວໂຕນະພີ່ ພີ່ ບໍ່ເປັນຕາຊິກິນ. ຂ້ອຍ ໂຕຂ້ອຍບໍ່ໄດ້ເຄີຍເປັນໄຂ້ ມີແຕ່ນອກແຕ່ຈັກໄຂ້ຫັ້ນໂຕຂ້ອຍ. ນອກແຕ່ຈັກໄຂ້. ບໍ່ໄດ້ເຄີຍໄດ້ວ່າເຈັບນັ້ນເຈັບນີ້. ອອດແອດແອດ. ອັນນີ້ແມງຈີຊອນນະ. ບໍ່ແຫຼະ ແມງຕົວ ນັ້ນ ບໍ່ແຫຼະ ແມງຕົວນັ້ນ ບໍ່ເຄີຍກິນ. ໂອ້ ຢູ່ໄທນີ້ເພິ່ນກິນເດ້ພີ່ນ້ອງເນາະ ຝັ່ງໄທເພິ່ນເອົາມາຂົ້ວຂາຍເນາະ. ເປັນຕາຢ້ານເດເນາະ ເຈືອງບິອອກມາກິນ ໂອ້ຍ ຕາເຍືອງຂ້ອຍ. ພະຍາດຊ່ຳແຂນ. ພະຍາດຫຍັງເຂົາເອີ້ນ ມັນຍາວນະພະຍາດ. ພະຍາດເສັ້ນດ້າຍ. ແມ່ນ. ນີ້ຊ່ຳນີ້. ຍາວ ໂຕແມງໄມ້ໂຕຊ່ຳນີ້ພີ່ນ້ອງເນາະ. ຄັນເດັກນ້ອຍນີ້ຈີ່ແລ້ວກໍໃສ່ປາກໂລດແຫຼະ. ນັ້ນແຫຼະພີ່ນ້ອງເນາະ ຈີ່ໃສ່ປາກປຸບ ໄຂ່ມັນກໍແຕກຢູ່ໃນທ້ອງ. ມັນກໍຕາຍຄືກັນ ກິນມັນກໍແຊບ. ໂອ້ຍ ວ່າຜູ້ທີ່ມັກຫັ້ນ. ມັນເປັນພະຍາດຕໍ່ອີກ. ໄຂ່ມັນຍັງບໍ່ສຸກ ມາແຕກໃນທ້ອງ ແຜ່ໄຂ່ອອກອີກບາດນີ້ເນາະ. ໂດຍ. ບໍ່ໄດ້ ຢູ່ທ້ອງເຮົາ ຄັນເຄື່ອງໂຕໃດມັນກິນ ມັນຈຶ່ງຕາຍເລີຍໄດ໋. ແບບມັນຮ້ອນເດ້ ຢູ່ທ້ອງເຮົາມີແຕ່ພະຍາດທີ່ທົນຮ້ອນໄດ້. ໂຕເບິ່ງໂລດ ຂະໜາດຂີ້ເຮົາຍັງຮ້ອນ. ຂີ້ ນ້ອງຫ້າງກໍຫົວຄວັນຢູ່ເທິງເຮືອນພີ່ນ້ອງເນາະ. ເອົ້າ ບໍ່ເຊື່ອອັນອີ່ຫຼີເດ້ ຂີ້ເຮົາກໍຍັງຮ້ອນ. ລັກຈັບເບິ່ງບໍ່ຈັກອັນນີ້ເນາະ. ບໍ່ ເວລາຂ້ອຍນັ່ງລະ ເຫັນຄວັນ ຄືຫ້າງ ຂ້ອຍຄິດວ່າ ເອົ້າ ໄຟບໍ່ ໄປຈັກຂີ້ຕົວເອງ ມັນອອກຄວັນເດ້. ສົງໄສລາວກິນເຜັດແຮງ. ຂ້ອຍກິນເຜັດຫຼາຍ ຂ້ອຍບໍ່ໄດ້ກິນເຜັດ. ເອົາ ປ່ຽນເລື່ອງຊະ ປ່ຽນເລື່ອງນີ້ ຢ້ານວ່າຖືກບັດປ້າລຸງເພິ່ນ ໂດຍ ກິນເຂົ້າກິນນ້ຳ. ໂດຍ ຂໍໂທດຂໍອະໄພນຳຫຼາຍໆເດີ. ໂດຍ ເນາະ. ເວົ້າຫົວມ່ວນຊື່. ເນາະ ໂອ້ຍ ເອົາ ເດິກໄດ້ນີ້ ຈັກໂມງແລ້ວຮະ? ໂດຍ. ນັ່ງໄປນັ່ງມາ ຕີ 1 ແລ້ວ. ໂອ້ ຕີ 1 ໄວແທ້ ອາກະ 6 ໂມງຈັ່ງຫັ້ນ. ເອີ 6 ໂມງ ບອກລູກສາວວ່າຢ່າຟ້າວນອນເດີວ່າ. ຕີ 1 ນີ້ກໍວ່າ ແປວ່າຈັກໂມງ? ບ່າຍ 1 ໂມງເຊົ້ານີ້ແລ້ວ. ຮະ ຕີ 1 ພາສາຫຍັງ? ພາສາໄທ. ຕີ 1 ກໍນີ້ແຫຼະ ບ່າຍໂມງໜຶ່ງບ້ານເຮົານີ້ແຫຼະ ກາງຄືນ ບ່າຍໂມງກາງຄືນນະ ຕີ 1. ເອີ ຕີ 2 ກໍບ່າຍ 2 ໂມງກາງຄືນ ຕີ 3 ກໍບ່າຍ 3 ໂມງ ຕີ 4 ກໍບ່າຍ 4 ໂມງ ຕີ 5 ກໍບ່າຍ 5 ໂມງເຊົ້າ. ໂດຍ. ແລ້ວກໍ 6 ໂມງ ກໍ 6 ໂມງເຊົ້າຫັ້ນແຫຼ້ວ. ໂດຍ. 6 ໂມງ 7 ໂມງ 8 ໂມງ 9 ໂມງ 10 11 ບ່າຍ 1 ບ່າຍ 2 ກໍ ບ່າຍ 3. ເອີ ບ່າຍ 3 ບ່າຍ 4 ບ່າຍ 5 ກໍ 17 ນາລິກາ. 5 ໂມງກໍ ບ່າຍ 0 ບໍ່ມີເນາະ ມີແຕ່ ບ່າຍ 0 ແມ່ນ ບ່າຍ 0 ບໍ່ມີ. ແຕ່ກະອີຫຍັງ 4 ໂມງ 5 ໂມງ 6 ໂມງ ຕີໂມງ. ຮະ? ບໍ່ແມ່ນຕີ ແລ້ວກໍທຸ່ມໜຶ່ງ ທຸ່ມໜຶ່ງກໍ 7 ໂມງບ້ານເຮົາແຫຼະ 7 ໂມງແລງ. ເອີ ທຸ່ມໜຶ່ງ. 2 ທຸ່ມກໍ 8 ໂມງ. ກໍຄິດວ່າທຸ່ມໜຶ່ງ ຂ້ອຍຄິດວ່າ 1 ໂມງ ກໍຄິດ ບໍ່ແມ່ນ. 2 ທຸ່ມຄິດວ່າ 2 ໂມງ. ບໍ່ແມ່ນ ຕີ 1 ຕີ 2 ເຂົາຈະເອີ້ນ 1 ໂມງ 2 ໂມງນະ. ເອີ ຫວຽດຕ່າງເດ້ ຄົນຫວຽດເນາະ. ແນວໃດເນາະ? ຄົນຫວຽດຕ່າງ ແບບ 1 ໂມງ 1 giờ. 1 giờ. 1 giờ 1 giờ. 1 giờ 2 giờ. ຫ້າເຢີ. ບາເຢີ ບູນເຢີ ນຳເຢີ. ນຳເຢີແກ້ມ. ນຳເຢີແກ້ມກໍມີບາດນີ້. ແມ່ນ ແບບມັນ 5 ໂມງກາຍເດ້. ອໍ 5 ໂມງກາຍມີ ແຢມ ແຢມ ແຢມເຢີແກ້ມ ຈັ່ງເນາະ. ຢະ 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 ຫຍັງວະນີ້. ໝໍນີ້ຊິໄປແຕ່ພາສາບ້ານເພິ່ນບາດນີ້ເນາະ. ຢະ ເຂົ້າມາບາດນີ້. ໂດຍ. ສາວຽດ. ສາວຽດ. ວຽດບໍ່? ໂດຍ. ເຈົ້າກໍຮູ້ບໍ່ນ້ອງສອນພາສາວຽດ? ຂ້ອຍບໍ່ຮູ້. ຮູ້ຄືກັນເດ້ ເຈົ້າຮູ້ ນ້ອງຈຽງກໍຮູ້. ຄົນທາງນີ້ສ່ວນມາກຊິໄດ້ພາສາຫວຽດເດີພີ່ນ້ອງເດີເນາະ. ຂາຍກ້ວຍຢູ່ຫວຽດ. ຂາຍກ້ວຍຢູ່ຫວຽດເນາະ. ໃກ້ໆນີ້ກໍຫວຽດ. ມັນຍັງຫວຽດເອີ້ນຜົມນີ້. ໂນະ. ຫຶ? ໂນະ. ບ້າຕິໂນະ. ນັ້ນ. ອີຫຍັງ? ບໍ່ແມ່ນແລ້ວບາດນີ້. ຄິດເອງແຫຼະ. ອີຫຍັງໂນະເຈົ້າ? ຕອກ. ຕອກ. ຕອກຢາຍ. ຕອກຢາຍ. ເນີຍເຢັນຕອກ. ແບບວ່າຜົມຍາວ. ເນີຍ. ຢາຍແປວ່າຍາວ. ຢາຍ. ໂດຍ. ຕອກຢາຍເນາະ ຕອກຢາຍ. ເຂົາຊິເວົ້າຕັດຜົມເດ້ຊະ. ກັດຕອກ. ກັດຕອກ ກັດຕອກ. ຍາກພາສາຫວຽດ ເນາະ. ບາງຄົນບອກວ່າງ່າຍເດ້ພີ່ນ້ອງເນາະ. ນ້ຳເດ້ຊະເນາະ. ນ້ຳເນືອກ. ເນືອກ. ເຂົ້າ. ເຂົ້າເກີມ. ເກີມ. ອັງເກີມນີ້ຄືກິນເຂົ້າເນາະ. ແມ່ນ. ເກີມເຂົ້າ ອັງນີ້ກິນເນາະ. ອັງກິນ. ນ້ຳຫວານນຶກງອດ. ນ້ຳຫວານນຶກງອດ. ອັງເກີມ ອັງດຶກ ກິນນ້ຳ. ເລືອກ. ກິນນ້ຳບໍ່ອັງດຶກ? ບໍ່ແມ່ນ ອັນເນືອກ ອວງເນືອກ. ອວງເນືອກ. ແມ່ນ ກິນກັບອວງ ກິນກັບດື່ມນີ້ມັນຕ່າງກັນ ຄືພາສາລາວ. ດື່ມແບບອວງລາວ. ດື່ມນີ້ອວງ. ແມ່ນ ກິນລະອັນ. ອັນ. ແມ່ນ. ຍັງງົງເຂົ້າໄປວ່າ ອັນນ້ຳ. ນ້ຳມັນບໍ່ຖືກກັນ ແປກັບກິນ. ກິນນ້ຳມັນບໍ່ຖືກກັນ. ມັນແປກັບອັງບໍ່ໄດ້ເນາະ. ໂດຍ ມັນແປກັບອັນບໍ່ໄດ້. ອັນເກີມບໍ່? ອັນແປວ່າໃນເກີມມັນ ອັນເກີມມັນໄດ້ຢູ່ ອັນນ້ຳມັນບໍ່ໄດ້. ອັນນ້ຳບໍ່ໄດ້ ອັນເກີມໄດ້ເນາະ. ໂດຍ. ອຸງເນືອກ. ອຸງເນືອກ. ອຸງເນືອກມັນຖືກ. ອຸງເນືອກນີ້ຄືກິນນ້ຳເນາະ. ແມ່ນ. ຈາດອຍງວຍດາວ ອັນຊິ ຈາດອຍງວຍເດີ ພາສາບ້ານລາວນີ້ເນາະ. ຈາດອຍ ກິນເຂົ້າ ກິນນ້ຳ. ອັງເກີມ ອວງເນືອກ. ອັງເກີມ ອວງເນືອກ. ດີດາວດີເດືອກ. ດີເຈັດຂອງດີ. ເປັນຫຍັງບາດ ແປຫຍັງເນາະເຈົ້າ? ແປຕຳໃບແຫຼະ. ຕຳໃບ. ແບບມັນຄືເຮົາແບບເວົ້າ ຊ່າງເວົ້າແທ້ມື້ນີ້. ໂອ້ ເວົ້າໄປເລື້ອຍໆ ນ້ອງສອນນີ້ເນາະ. ຕາມເວົ້າມ່ວນເວົ້າຫົວໄປຊື່ນະນີ້ເນາະ. ເອົາ ປ້າລຸງເພິ່ນຟັງອອກໄດ໋ ບາງຄົນກໍໄດ້. ຂໍໂທດຂໍອະໄພເດີ. ຂໍອະໄພ. ເອົາ ຂໍຖາມວ່າເພິ່ນບໍ່ຮູ້ ພີ່ນ້ອງ ຈັກແມ່ນແປວ່າຫຍັງ. ເອົາ ຄັນ ແປວ່ານີ້ ເນາະ ບໍ່ແປກໍຊ່າງເນາະ. ຜູ້ຍິງກັບຜູ້ຊາຍຫັ້ນແຫຼະ. ຂໍໂທດຂໍອະໄພ. ໂອ້ຍເນາະ ເວົ້າໄປທົ່ວທີບເລີຍນ້ອງສອນ. ເອົາ ບໍ່ເປັນຫຍັງເດີເນາະ. ຢ່າແລ້ວ ຊິແມ່ນຫຍັງ ເວົ້າມ່ວນຊື່. ເອົາ ສຽງແມວເຮີ້ຍ. ແມ່ນ. ເດັກນ້ອຍໄຫ້ເນາະ. ໂອ້ຍ ແຊວໆຢູ່ພີ່ນ້ອງເນາະ. ໂອ້ຍ ລືມເບິ່ງ ເບິ່ງຫຍັງ ໄປເບິ່ງອີກກ່ອນ ຈະວ່າໄດ້ອີກຫຼືບໍ່ເນາະ. ໂອ້ຍ ບັນຍາກາດຍາມຄ່ຳແລງພີ່ນ້ອງເນາະ. ອ້າຍ ນ້ອງພະລັກກໍຄືນອນຫຼັບແລ້ວບໍ່ເນາະ ນ້ອງພະລັກນີ້? ນອນແລ້ວ. ໂອເຄ ໂອ້ຍ ເອົາ ກໍຊິໄດ້ພາກັນໄປຫາຢູ່ຫານອນກ່ອນພີ່ນ້ອງເນາະ ເພາະວ່າມັນຢາກດຶກດື່ນຢູ່ເດ້ເນາະ. ເຮົາກໍມີແຕ່ວ່າມື້ອື່ນໂອ້ລົມກັນໃໝ່ເນາະ. ໂດຍ. ແລ້ວກໍເລື່ອງຄອກນະນ້ອງເດີ. ໂດຍ. ເຄີຍວ່າແຫຼະ ເຮັດຂຶ້ນມາເປັນສີ່ເສົາ ສີ່ຕຽງນີ້ແຫຼະ ກໍຕອກໜຶ່ງ ສອງ ສາມ ສີ່ ໂດຍ. ເນາະ ອ້ອມເຮັດກະຕຽງນີ້ແຫຼະ. ໂດຍ. ໃຫ້ລູກເຈົ້າຍ່າງເນາະ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ ທາງບ່າວເຜິ້ງ ແລະ ນ້ອງສອນ ແລະ ກະທັງນ້ອງເຈືອງ ຊິຂໍຕົວລ່ຳລາກ່ອນເນາະ. ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມ. ສະບາຍດີເຈົ້າເນາະ. ຝາກຫຍັງນ້ອງສອນ? ຝາກກົດໄລກົດຊັບສະໄຄຣບ໌ແດ່. ຊ່ອງ ຊ່ອງບ່າວເອີຍລາ. ໂດຍ ທາງນ້ອງເຈືອງນີ້ຕ້ອງຊ້ອມໄວ້ເດີນ້ອງເດີ. ໂດຍ. ໂອເຄ ຝາກກົດຕິດຕາມ ແລະ ກົດກຳລັງໃຈ. ໂອ້ ຢ້ຽມ ໂອເຄ. ໂດຍ. ໄປພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ຄລິບນີ້ລາແລ້ວພີ່ນ້ອງເນາະ. ສະບາຍດີເຈົ້າ. ສະບາຍດີ. ໂອ້ ຄວັນໄຟວີໆ ພີ່ນ້ອງເອີຍ ປານນີ້ເນາະ. ເອົາ ຫາຫຼັບຫານອນເຈົ້າເນາະ. ໂດຍ. ໄປນ້ອງສອນເຮົາ. ໂດຍ. ໄປ.